ກ້ອງບໍ່? ສະບາຍດີໄປ ຢາກເວົ້ານຳກ້ອງບໍ່? ຮະ? ບໍ່ວ່າ. ອ້າວ ພີ່ນ້ອງເນາະ ຕອນນີ້ເປັນເວລາ 3 ໂມງເດີພີ່ນ້ອງເນາະ ຕື່ນມາລອບດຶກພີ່ນ້ອງເອີຍ ຂອນແຈ້ງເນາະ 3 ໂມງ 20 ນາທີພີ່ນ້ອງເອີຍ ກໍຄືເນາະ ນ້ອງທັນວາເພິ່ນພີ່ນ້ອງ ບໍ່ສະບາຍເນາະ ແລ້ວກໍຊວນກັນຮຸບກັນລົງໄປໂຮງໝໍພີ່ນ້ອງເອີຍ ຈັກເພິ່ນເປັນໃນຕອນໃດ ດຽວນ້ອງຫຼ້າຊິໄປຖາມໃຫ້ FC ຟັງເບິ່ງນຳກັນເນາະ ວ່າທາງນ້ອງທັນວາເປັນແນວໃດຕອນນີ້ເນາະ ຕອນນີ້ກໍຍັງຢູ່ໃນເຮືອນເລີຍພີ່ນ້ອງເອີຍ ໂທລົດນ້າບ່າວແລ້ວລະເນາະ ຊິຕຽມຊວນກັນລົງພີ່ນ້ອງເອີຍ ລົງພຸ້ນແຫຼະເນາະ ເຊໂນ ຫຼືວ່າໂຮງໝໍເມືອງພຸ້ນແຫຼະພີ່ນ້ອງເອີຍ ເອົາ ຈັ່ງໃດກໍຝາກຕິດຕາມອາການເບິ່ງນຳກັນເດີພີ່ນ້ອງເດີເນາະ ເອົາ ຈັ່ງໃດກໍໄດ້ ດຽວໄປຖາມເບິ່ງກ່ອນເນາະ ເອົາ ກ່ອນອື່ນກໍສະບາຍດີແມ່ໆ FC ເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ມາພົບມາພໍ້ກັບທາງນ້ອງຫຼ້າອີກເນາະ ເອົາ ດຽວມື້ນີ້ພີ່ນ້ອງເອີຍ ຈັກເປັນຈັ່ງໃດເນາະ ນ້ອງຫຼ້າເອງກໍໄດ້ ຍັງບໍ່ຮູ້ເທື່ອພີ່ນ້ອງເອີຍ ຕື່ນມາກໍຍັງໂພລະເລຢູ່ ງົງໆຢູ່ ວ່ານ້ອງມັນເປັນອາການແບບໃດເນາະ ເອົາ ດຽວໄປຖາມໄຖ່ເບິ່ງກັບພໍ່ກັບແມ່ເພິ່ນພຸ້ນແຫຼະເນາະ ຄືວ່າເປັນຈັ່ງໃດ ເປັນໄຂ້ແຮງບໍ່ ຫຼືວ່າຈັ່ງໃດເນາະ ເອົາ ພີ່ນ້ອງເອີຍ ອາດຊິມືດໆມົວໆແດ່ເດີ ດອກໄຟເຮືອນນ້ອງຫຼ້າກະບໍ່ມີພີ່ນ້ອງ ໄຕ້ແຕ່ດອກນີ້ ດອກນີ້ບໍ່ມີເນາະ ດອກນີ້ຍັງບໍ່ໄດ້ຊື້ມາ ນີ້ 3 ໂມງ 20 ປາຍ ນີ້ແຫຼະ ກຳລັງເກັບເກີບຢູ່ທາງນີ້ກໍໄດ້ ເປັນແນວໃດ? ໄຂ້ຂຶ້ນແຮງນະ. ແຫມບໍ່? ແມ່ນ. ຈະສີດຢາສຸດລາບໍ່ລົງ. ທັນວາເອີຍ ເປັນຈັ່ງໃດ? ເພິ່ນເປັນໄຂ້ເນາະ ໄຂ້ແຕ່ເພິ່ນບໍ່ໄຫ້ ແມ່ນ ເພິ່ນບໍ່ໄຫ້ເດ້ພີ່ນ້ອງເອີຍ ຂະໜາດສັກຢາກໍຍັງບໍ່ໄຫ້ເລີຍ. ແພດເພິ່ນສັກຢາຍັງບໍ່ໄຫ້ເນາະ ຄວາມດື້ຂອງເພິ່ນ. ສັກຢາຫວ່າງແລງນີ້ຄື ໄປສັກບໍ່ຫວ່າງແລງນີ້ກໍໄດ້ ແມ່ນ ກໍຄືເພິ່ນເລີ່ມເປັນໄດ້ຈັກມື້ແລ້ວນີ້? ກໍເປັນມື້ນີ້ ເປັນມື້ນີ້ບໍ່? ຫວ່າງແລງນີ້ນະ. ເປັນຕອນ 5 ໂມງ. ຢາກເວົ້ານຳກ້ອງບໍ່? ສະບາຍດີໄປ ຢາກເວົ້ານຳກ້ອງບໍ່? ຮະ? ບໍ່ວ່າ. ເດ້ ໂຕຄຳຮ້ອນແຫມແຮງ ແຫມບໍ່? ແມ່ນ. ຕັ້ງໜ້າຜາກຂອງຫົວເພິ່ນ ໂອ້ ແຕ່ ກໍໂຕຮ້ອນ ຢາກປອດຂຶ້ນມາຈັກ ຕາມເບິ່ງ ໄອຮຶກຮາດ ຮຶກຮາດ. ເປັນຈັ່ງໃດ? ບໍ່ວ່າ ຫື? ໂອ້ຍ ໄປຫາໝໍເນາະ ເນາະ ເປັນກົດເປັນຂາເລີຍ. ໄປຫາໝໍເນາະ. ໄປເຮັດໝໍບໍ່? ໃຫຍ່ມາໃຫ້ເປັນໝໍເລີຍ. ກິນຢາແລ້ວ ອັນນີ້ກໍເຮົາບໍ່ລົງພີ່ນ້ອງ. ກິນແລ້ວອ້ວກອອກບໍ່? ແມ່ນ. ນີ້ເພິ່ນໄຫ້ນະ ນ້ຳຕາກໍໄຫຼບາດເນາະ. ເອົ້າ ເອົ້າ ສຽງຄໍ. ອໍ ຊ່ອຍແດ່ ຫັນໃຈຜຶກແລ້ວບໍ່? ຫັນໃຈຜຶກແລ້ວຫຍັງ? ຟັງສຽງຫາຍໃຈເນາະ. ເປັນຈັ່ງໃດ? ຫຶ? ແຮງດັງບໍ່ນີ້? ອັນນະ ເປັນເດັກມັນດັງ ສຽງຫາຍໃຈ. ແອະໄວ້ ແອະໄວ້. ກິນນົມກໍກິນບໍ່ໄດ້ ກິນແລ້ວກໍຮາກ. ຟັງສຽງຄໍເພິ່ນແຫຼະເນາະ. ເອີ ຍັງອັນນີ້ຢູ່ພີ່ນ້ອງ ຕື່ນກະໂລກະເລມາຍັງງົງໆຢູ່. ຄືຫວ່າງແລງນີ້ກໍຍັງຫຼິ້ນມ່ວນຫົວຢູ່ ຫາກະເປັນຫວ່າງຄ່ຳນີ້ເນາະ. ແມ່ນ. ນີ້ລົດມາແລ້ວ. ລົດມາແລ້ວບໍ່? ຊິລົງໄປໂຮງໝໍຕອນໃດພໍ່? ໄປໂຮງພົນ ໂຮງໝໍທະຫານ. ໂຮງໝໍກອງພົນເລີຍບໍ່? ເອີ ພຸ້ນແຫຼະ ທາງເຊໂນພຸ້ນແຫຼະເນາະ. ເອີ. ໂອ້. ເອົາລົດເຂົ້າໄປລະຄັນ. ໂອ້. ເອົາໄປກ່ອນ. ໂອ້ ເທົ່າໃດແລ້ວຄ່ອຍວ່າກັນເນາະ. ເບິ່ງກ່ອນພີ່ນ້ອງເອີຍ ມາເປັນຊ່ວງເບິດເງິນຊະພີ່ນ້ອງເອີຍ ຊ່ວງຫຼັງເທດສະການ. ບໍ່ມີເງິນກໍຄືວ່າແລ້ວ ນະ ບໍ່ມີກໍໄປ ນັ້ນແຫຼະເນາະ. ໃຫ້ນ້າບ່າວເໝົາລົດເພິ່ນພີ່ນ້ອງ ລົດນ້າບ່າວ ລົດໄປ. ເອົາ ຟັງສຽງຄໍເນາະ ອອກ ອອກ ອອກຢູ່. ເປັນຈັ່ງໃດລະ? ຮະ? ຮະ? ເອີ ຫາຍໃຈວືດບໍ່? ແລ່ນດຶງມື. ມັດເອົາ. ຕຽມຜ້າຫົ່ມ. ລົດຈັກກໍໃຫ້ເຮົາໄປບໍ່ ຫຼືວ່າຂີ່ລົດໃຫຍ່ນຳກັນໄປເລີຍ? ຂີ່ລົດໃຫຍ່ກັນໄປເລີຍ ເພາະວ່າມື້ເຊົ້າໃຫ້ນ້ອງໂຕທອງ ລົງນຳຫຼັງເນາະ. ອໍ ໃຫ້ໂຕທອງໜຶ້ງເຂົ້ານຳຫຼັງ ໜຶ້ງເຂົ້າ ຖ້າວ່າບໍ່ໄດ້ມາກໍໃຫ້ນ້ອງໂຕທອງເອົາເຂົ້າລົງໄປສົ່ງ ໃຫ້ນ້ອງໂຕທອງຢູ່ເຮືອນ. ໂອເຄ ໂອເຄ ພີ່ນ້ອງ ເກັບເຄື່ອງເກັບຂອງບາດ. ໃສ່ຖົງຢາງ ໃສ່ຖົງຢາງພຸ້ນ ໃສ່ອີກ ເອົາໄປແລ້ວນະ ໝໍ້ນ້ຳຮ້ອນ ເຮັດແນວໃດຊະ? ເອົາໄປແລ້ວໝໍ້ນ້ຳຮ້ອນເຮົາ. ໝໍ້ນ້ຳຮ້ອນ. ນີ້ຄົນເອົາເດີ ເດີ. ລົດຮຸນໄດເນາະ ຄົນນ້ອຍກໍໃຫ້ເຂົ້ານັ່ງໃນພຸ້ນແຫຼະພີ່ນ້ອງ. ເພິ່ນຢູ່ຍາກແລ້ວ ຖ້າເບິ່ງນີ້ເນາະ. ແມ່ນ. ເຫື່ອອຶ້ງອາຍພີ່ນ້ອງ. ຢາທີ່ເອົາໄປນຳລົດເນາະ. ເອົາໄປເບິດລົດ ເອົາໄປເບິດລົດ. ເອົາໄປເບິດລົດແລ້ວ ຈະເອົາຢາ ໂອເຄບໍ່? ເປັນຈັ່ງໃດຮະ ວ່າເອີຍ? ສຽງເພິ່ນພີ່ນ້ອງເອີຍ ຫາຍໃຈຜືດ ຕັນດັງນະ ເປັນເຈົ້າປອດຂຶ້ນເນາະ. ປອດຂຶ້ນ ໄປກວດມື້ນີ້. ໄປກວດມື້ນີ້ເພິ່ນວ່າປອດຂຶ້ນບໍ່? ແມ່ນ. ອໍ. ແຕ່ມັນຍັງບໍ່ໄດ້ໄອ ແບບໄອມາໄອ. ມັນຝົນຕົກເດ້ພີ່ນ້ອງ ຝົນຕົກແລ້ວມັນອາກາດປ່ຽນເນາະ ມັນຮ້ອນແລ້ວມັນມາເຢັນບາດດຽວ ແລ້ວມັນກະທົບກັນເລັກນ້ອຍບາດນີ້ ອາຍຝົນເດ້ ເປັນຫວັດງ່າຍເດັກນ້ອຍ ໄອບາດນີ້. ໂອ້ ຮ້ອນເລີຍ ຮ້ອນເລີຍ ແຫມອາຕວດໆເນາະ. ໄປ ຄົນນ້ອຍເຂົ້ານັ່ງທາງໜ້າຕິເບາະ? ເຫຼື້ອມຕາຈັກປິດແຟບນີ້ ວ່າຈາ ໄປ. ເຂົ້າໃນໂລດພໍ່ ນີ້ນະ ເຮົາເຂົ້າບໍ່? ເອົາ ເຂົ້າໃນ ເຂົ້າໂລດ ເຮົາຢູ່ນອກກັບລຸງຫຼ້າກໍໄດ້. ຢູ່ຢັນສາດມັນຕີ ໄປ ຈັກຄົນນັ່ງໃນ ນັ່ງໄດ້ບໍ່ຫຼາຍເນຍ? ຄຳໄດ້ກໍໃຫ້ແມ່ຢູ່. ໂອ້ ທາງພໍ່ຢູ່ທາງຫຼັງບໍ່? ສອນເບາະຫຼັງ. ດຽວນ້ອງຫຼ້າບໍ່ຊົງຊິຢູ່ຂ້າງນອກພີ່ນ້ອງ. ເບິ່ງເຈົ້າລົງກ່ອນ ຂ້າງນອກ ເຂົາຢູ່ໃນ. ເອີຍ ນົມຖົງເດ້ ນົມນະ ມີ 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 ເອົາເບິດຖົງໂລດ ເອົາເບິດຖົງໂລດ. ລົມບໍ່? ໂຕແມ່ເມື່ອຍດົມ ໂອ້ ເຈັບລົມເດ ຮ້ອງອ້ອຍໆຢູ່ ແນ່ ເປັນໄອ ເປັນຫວັດນະ ອາກາດປ່ຽນ. ໄປພີ່ນ້ອງເອີຍ. ໄປວັດໄປຫຍັງລະ. ໂອ້ຍ ກ້ອງກໍໄດ້ເນາະ ໂຄດຊິລຳບາກພີ່ນ້ອງ ມືດຄືຢູ່. ເອີ ໂອ້ຍ ການຂຽນ ເອົາໜ່ວຍໃຫຍ່ສາມໜ່ວຍກໍພໍແລ້ວ. ເອົາໂລດ. ເອີ ເອົາລະ ມາ ໜ່ວຍໃຫຍ່ ພໍ ໜ່ວຍນ້ອຍເອົາໄວ້ໂລດບັດນີ້. ເອີ ໄປ ໄປ ໄປ. ໄປຢູ່ໄປນອນແຖວນັ້ນ. ໂອ້ຍ ຊິນອນແລ້ວພີ່ນ້ອງ ທາງນີ້ກໍໄດ້. ຫາກະມາແຕ່ກ້ານມື້ກີ້ນີ້. ຫາກ້ານບໍ່? ເອີ ຫາກະມາຮອດພໍດີເລີຍ. ຖ້າວ່າສົ່ງເພິ່ນໄປກ້ານນີ້ເນາະ ຫາກ້ານຂຽດ ພໍດີ ພໍດີທາງນີ້ກໍຝົນຕົກເດ້ພີ່ນ້ອງເອີຍເນາະ. ພາຍຸເຂົ້າມາທັງລົມທັງຝົນ ແຕ່ກໍບໍ່ປານໃດ ລົມກໍບໍ່ແຮງປານໃດເນາະ. ກໍໄປນັ້ນຄືເຫັນນອນແລ້ວເນາະ ຄືເຫັນນອນຢູ່ກັບແມ່ເພິ່ນ ກໍຄືບໍ່ໄດ້ເປັນຫຍັງ. ນີ້ລຸກມາກໍບໍ່ໄດ້ໄປ. ໄປມາກໍເພິ່ນວ່າໄຂ້ ໄຂ້ຂຶ້ນເນາະ. ຄົນຮູ້ແດ່ ໃຫ້ຄົນຮູ້ແດ່ພີ່ນ້ອງ ຈະບໍ່ໃຫ້ເນາະ. ເລື່ອງຕອນນີ້ກໍນະ ເບິ່ງໂມງພີ່ນ້ອງ 3 ໂມງນີ້ແຫຼະເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍ ໂອເຄເນາະ ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງເອີຍ. ໄວ້ພໍ້ກັນຄລິບຕໍ່ໄປເດີພີ່ນ້ອງເອີຍເນາະ. ດຽວໄປຮອດໂຮງໝໍ ດຽວຊິເປັນຄລິບຕໍ່ໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງ ບາຍບາຍເນາະ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ.